ບົດຝຶກຫັດ. ຈົ່ງສັງເກດເບິ່ງຂໍ້ຄວາມລຸ່ມນີ້ ແລ້ວຕອບຄຳຖາມ. ລູກຫຼາຍຄົນພໍ່ແມ່ລ້ຽງ ໃຫ້ລູກແພງເປັນຄົນຮູ້, ຄັນດ່າຕີເປັນຄຳສອນ, ນອນກາງຄືນບໍ່ອີ່ມຊ້ຳ, ພໍ່ແມ່ອົດທົນສູ້, ຫາປູປາລ້ຽງລູກອ່ອນ, ອັ່ງແງ່ຮ້ອງແມ່ຕື່ນມາ, ລູກແມ່ເອີຍ, ຈົນເຕີບໃຫຍ່ບໍ່ເຄີຍຈາ. ຂໍ້ ກ ໃຫ້ສັບຊ້ອນໃຫ້ຖືກບົດກອນທີ່ຖືກຕາມຫຼັກການເນື້ອສຽງ ຫຼືວ່າເອີ້ນຢ່າງໜຶ່ງກໍຄືຫຼັກຄຳປະຈຳບ່ອນ ແລະ ເນື້ອໃນຂອງກອນ. ຂໍ້ ຂ ສັບຊ້ອນແລ້ວບອກລັກສະນະການສຳຜັດ ແລະ ຂີດກອງບ່ອນທີ່ສຳຜັດ. ຂໍ້ ຄ ຕົວສະກົດໃດທີ່ນຳໃຊ້ຫຼາຍກວ່າໝູ່ໃນບົດກອນ? ຂໍ້ ງ ຂຽນພະຍາງທີ່ມີຕົວອັກສອນແກ່ນໝວດອັກສອນສູງອອກມາທັງໝົດ, ຖ້າສ່ຳກັນແມ່ນໃຫ້ເອົາຕົວດຽວ. ຂໍ້ ຈ ໃຫ້ຂຽນເອົານາມວະລີ, ຄຸນນາມວະລີ, ກຳມະວະລີ ແລະ ປະໂຫຍກຈາກບົດກອນຢ່າງໜ້ອຍໃຫ້ໄດ້ອັນລະໜຶ່ງຢ່າງ. ຂໍ້ ສ ບົດກອນທາງເທິງມີຄວາມໝາຍວ່າແນວໃດ? ສະບາຍດີນ້ອງໆນັກຮຽນໝົດທຸກຄົນເນາະ. ມື້ນີ້ກໍມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ແລ້ວໃນ ນະ ຕອນນີ້ເຮົາກໍເດີນທາງກັນມາຮອດໃນ EP ທີ 8 ແລ້ວເນາະ. ແລ້ວກໍຢ່າລືມເນາະ ສຳລັບນ້ອງໆນັກຮຽນຄົນໃດທີ່ວ່າເຂົ້າມາຊົມຄລິບຂອງອາຈານເນາະ, ຢ່າລືມກົດໄລກົດແຊໄປໃຫ້ໝູ່ເພື່ອນຂອງພວກນ້ອງເນາະ ເພື່ອເຂົາຈະໄດ້ບົດຮຽນຄືກັນ. ສຳລັບນັກຮຽນຜູ້ໃດທີ່ວ່າສົນໃຈບົດຮຽນກ່ຽວກັບພາສາລາວວັນນະຄະດີ ລວມທັງອາຈານນຳເນາະ, ເຊິ່ງວ່າມີຢູ່ຫຼາຍແບບເນາະໃນ ນະ ຕອນນີ້. ມີຫົວບົດສອບເສັງວິຊາພາສາລາວພາກແຕງ ຈົບຊັ້ນ ມ.4. ໂຕນີ້ຈະເປັນການຮວບຮວມຫົວບົດເນາະ ສອບເສັງພາກແຕງທີ່ວ່າເຄີຍອອກຈົບຊັ້ນໃນປີທີ່ຜ່ານມາ. ເຊິ່ງບາງປີມັນກໍອອກສ່ຳກັນ. ໃນນັ້ນມີທັງໂຄງຮ່າງ ແລະ ບົດແຕ່ງຕົວຈິງ. ແລ້ວກໍມີຫົວບົດສອບເສັງວິຊາພາສາລາວວັນນະຄະດີ ພາກແຕງຈົບຊັ້ນ ມ.7 ອັນນີ້ເຊັ່ນດຽວກັນເນາະ, ນຳເອົາມາຈາກປີທີ່ຜ່ານມາ ແລ້ວກໍມາແກ້ເປັນໂຄງຮ່າງ ແລະ ບົດແຕ່ງ. ຕໍ່ໄປແມ່ນຫົວບົດສອບເສັງນັກຮຽນເກັ່ງວິຊາພາສາລາວວັນນະຄະດີ. ອັນນີ້ມີທັງພາກແຕ່ງ ແລະ ພາກທິດສະດີ, ມີທັງຄຳຖາມ ແລະ ຄຳຕອບ. ແລ້ວກໍມີຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ຕົວນີ້ຄືກັນເລີຍ. ນອກນັ້ນກໍຍັງມີການສ້າງຄຳວະລີປະໂຫຍກ ແລະ ການແຕ່ງບົດຫັດແຕ່ງ ຈະເປັນການຮວບຮວມແບບສັ້ນໆ ແບບງ່າຍໆ. ນອກຈາກນັ້ນກໍຍັງມີບົດພັນລະນາເນາະ, ເຊິ່ງວ່າສ່ວນຫຼາຍເປັນອີບຸກ ໜັງສືອີເລັກໂທນິກ ຫຼືວ່າເປັນ PDF ເທົ່ານັ້ນ. ສຳລັບຜູ້ໃດທີ່ວ່າສົນໃຈເນາະ ແມ່ນໃຫ້ຕິດຕໍ່ມາໄດ້ຕາມເບີທີ່ວ່າໂຊຂຶ້ນໃນໜ້າຈໍໃນ ນະ ຕອນນີ້. ບາດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເລີຍ. ເຮົາມາເລີ່ມຈາກຂໍ້ ກ ໄກ່ເນາະ, ເພິ່ນວ່າໃຫ້ເຮົາສັບຊ້ອນໃຫ້ຖືກບົດກອນທີ່ວ່າຖືກຕາມຫຼັກຄຳປະຈຳບ່ອນ ແລະ ເນື້ອໃນຂອງກອນເນາະ. ແລະ ນີ້ກໍເປັນບົດກອນທີ່ວ່າອາຈານສັບຊ້ອນມາໃຫ້ ກໍຄື ລູກຫຼາຍຄົນພໍ່ແມ່ລ້ຽງ ຈົນເຕີບໃຫຍ່ບໍ່ເຄີຍຈາ, ຄັນດ່າຕີເປັນຄຳສອນ ໃຫ້ລູກແພງເປັນຄົນຮູ້, ພໍ່ແມ່ອົດທົນສູ້ ຫາປູປາລ້ຽງລູກອ່ອນ, ນອນກາງຄືນບໍ່ອີ່ມຊ້ຳ ອັ່ງແງ່ຮ້ອງແມ່ຕື່ນມາ ລູກແມ່ເອີຍ. ໂຕນີ້ຈະເປັນການສັບຊ້ອນຕາມຫຼັກຄຳປະຈຳບ່ອນ, ເຊິ່ງວ່າອາຈານກໍສັງເກດວ່າເຂົາເຈົ້າກໍຂຽນຖືກຕາມຫຼັກຄຳປະຈຳບ່ອນ, ແຕ່ວ່າກໍຍັງມີບາງຄຳທີ່ວ່າມັນຍັງຂາດຄານໄປເນາະ. ຄືວ່າຫຼັກການແຕ່ງກັບກອນເນາະ, ຫຼັກຄຳປະຈຳບ່ອນເປັນສິ່ງສຳຄັນ, ແຕ່ວ່າມັນກໍມີບາງຄຳທີ່ວ່າເຮົາສາມາດນະໂຍບາຍໄດ້. ຕໍ່ໄປຂໍ້ ຂ ຫຼັກການສຳຜັດແມ່ນສາຍສຳຜັດນອກເນາະ, ເຊິ່ງວ່າມັນສຳຜັດກັນຢູ່ບ່ອນນີ້ເນາະ. ຈາ ສຳຜັດກັບຄຳວ່າດ່າ, ຮູ້ ສຳຜັດກັບຄຳວ່າສູ້, ອ່ອນ ແມ່ນສຳຜັດກັບຄຳວ່ານອນເນາະ. ການສຳຜັດນອກຈະເປັນການສຳຜັດລະຫວ່າງແຖວໜຶ່ງໄປອີກແຖວໜຶ່ງເນາະ, ອັນນີ້ເພິ່ນເອີ້ນວ່າເປັນການສຳຜັດນອກ. ຂໍ້ ຄ ສຳລັບຕົວສະກົດທີ່ນຳໃຊ້ຫຼາຍກວ່າໝູ່ແມ່ນ ນ ນົກ ເຊິ່ງຢູ່ໃນພະຍາງທີ່ວ່າ ຄົນ, ຈົນ, ຄັນ, ສອນ, ຄົນ, ທົນ, ອ່ອນ, ນອນ, ຄືນ, ຕື່ນ ເນາະ. ອັນນີ້ແມ່ນຕົວສະກົດ ນ ນົກ ທີ່ວ່າປາກົດຢູ່ໃນບົດກອນ. ຕໍ່ໄປຂໍ້ ງ ພະຍາງທີ່ມີໝວດອັກສອນສູງເປັນໂຕແກ່ນ, ເຊິ່ງໃນນີ້ກໍມີຄຳວ່າ ໃຫຍ່, ຫຼາຍ, ສອນ, ສູ້, ຫາ ນັ້ນເອງ. ຂໍ້ ຈ ໃຫ້ຂຽນເອົານາມວະລີ, ຄຸນນາມວະລີ, ກຳມະວະລີ ແລະ ປະໂຫຍກຈາກບົດກອນຢ່າງໜ້ອຍໃຫ້ໄດ້ໜຶ່ງຢ່າງ. ລູກຫຼາຍຄົນແມ່ນນາມວະລີ, ນອນກາງຄືນແມ່ນກຳມະວະລີ, ເຕີບໃຫຍ່ແມ່ນຄຸນນາມວະລີ, ພໍ່ແມ່ອົດທົນສູ້ແມ່ນປະໂຫຍກ. ແລ້ວສຳລັບບົດກອນທີ່ວ່າ ລູກຫຼາຍຄົນພໍ່ແມ່ລ້ຽງຈົນເຕີບໃຫຍ່ບໍ່ເຄີຍຈາ, ຄັນດ່າຕີເປັນຄຳສອນ ໃຫ້ລູກແພງເປັນຄົນຮູ້. ພໍ່ແມ່ອົດທົນສູ້ ຫາປູປາລ້ຽງລູກອ່ອນ, ນອນກາງຄືນບໍ່ອີ່ມຊ້ຳ, ອັ່ງແງຮ້ອງແມ່ຕື່ນມາ ລູກແມ່ເອີຍ. ຄຳກອນນັ້ນແມ່ນມີເນື້ອໃນເວົ້າເຖິງຄວາມຮັກຂອງພໍ່ແມ່ທີ່ມີຕໍ່ລູກ ຄື ອົດທົນ, ລ້ຽງດູສັ່ງສອນໃຫ້ເປັນຄົນທີ່ມີຄວາມຮູ້. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ໃນ EP ທີ 8. ສຳລັບຜູ້ໃດທີ່ວ່າມີອັນໃດຢາກຈະຖາມ ຫຼືວ່າບໍ່ເຂົ້າໃຈ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບເນາະ. ແລະ ສຳລັບນ້ອງນັກຮຽນຜູ້ໃດທີ່ວ່າເຂົ້າມາ ຫຼືວ່າຄູອາຈານກໍຕາມເນາະ, ຢ່າລືມຝາກກົດໄລ, ກົດແຊ ແລະ ກົດຕິດຕາມຊ່ອງຢູທູບຂອງອາຈານນຳແດ່ເດີ້. ແລ້ວພົບກັນໃໝ່ໃນຄລິບຕໍ່ໄປ.